ບໍ່ໜ້າເຊື່ອ ພູມປັນຍາຊາວບ້ານ ທີ່ໃຊ້ຂອນໄມ້ຍັກມາເຮັດເປັນຖານເຮືອນແພທັງຫຼັງ ຈະໝັ້ນຄົງ ແລະ ມ່ວນຊື່ນສ່ຳໃດ. ໄປເບິ່ງວິຖີຊີວິດແຄມນ້ຳທີ່ຫາເບິ່ງໄດ້ຍາກນຳກັນ. ຕອນນີ້ເຈົ້າຢູ່ກັບຫັດພາເບິ່ງ. ສຳລັບຄລິບນີ້ ຂ້ອຍເດີນທາງໄປທາງເຂື່ອນເຊກະໝານ ໄປສຳຜັດກັບທຳມະຊາດ, ສຳຜັດກັບຄວາມລຽບງ່າຍ ຢູ່ເທິງເຮືອນແພຂອນໄມ້. ລົມວອຍໆ ບັນຍາກາດໄດ້ຂະໜາດພີ່ນ້ອງ. ໂອ້ ຢູ່ກັບນີ້ ຄັກໆໆ. ນີ້ເພິ່ນມີສວນຜັກອີກເດີ ນີ້ເດີ ສວນຜັກອີກນີ້. ນີ້ ປູກໝາກເຂືອນີ້ ໝາກເຂືອ ຜັກອີ່ຕູ່ ນີ້ ພຸ້ນ ສວນຜັກ ສວນຜັກ. ໂອ້ ດີ ຕົ້ນມັນກຳລັງເປັນຕົວນ້ອຍຢູ່. ໝາກແຕງບໍ່? ແຕງໝາກເຂືອເນາະ. ເອີ ແຕງ ຖົ່ວບໍ່ໄດ້ປູກ ໄວ້ຢູ່ສວນພຸ້ນ. ໝາກຖົ່ວອີກເນາະ. ໂອ້ ຄັກໆໆ. ນີ້ ເອົາຂອນໄມ້ເນາະເຮັດເນາະ. ເອີ ເຮືອນເພິ່ນນີ້ ເອົາຂອນໃສ່ເອົາເດີນີ້. ນີ້ ເພິ່ນເອົາຂອນໄມ້ໃຫຍ່ໆ ເອາະ ແລ້ວກໍຕອກ ຕອກ ຕອກ ຂອນໄມ້. ນີ້ ເປັນຂອນໄມ້ ຂອນໄມ້ໃຫຍ່ເດ້ ນີ້ ໃຫຍ່ໆໆ ຂອນ ນີ້ ເຫັນບໍ່? ຕົ້ນໃຫຍ່. ມາ ລ້າງມືໄດ໋ ກິນເຂົ້າກ່ອນ. ໄປຊິຣີວິວອັນນີ້ເພິ່ນກ່ອນ. ໂອ້ ມີເຮັດໝ່ອງຕາກຢູ່ກັບນີ້ເລີຍ. ແດດ ປ່າມີແຕ່ງາມໆເດ້ນີ້ ປ່ານີ້. ນີ້ກຳລັງແດດ ແດດໜຶ່ງ. ນີ້ ແຫ້ງແລ້ວໂຕນີ້. ແລະ ເວົ້າເລື່ອງການໃຊ້ຊີວິດຢູ່ເຮືອນແພນີ້ ເຂົາເຈົ້າກະອາໄສການຫາປາເປັນຫຼັກເນາະ. ການຫາປາກະມີທັງໃສ່ມອງ, ມີທັງໃສ່ເບັດ, ມີທັງໃສ່ຕຸ້ມ ແລະກະອື່ນໆເນາະ. ແລະ ອຸປະກອນທີ່ເຂົາເຈົ້າໃຊ້ຫາປາ ຖືວ່າເປັນແບບດັ້ງເດີມຂອງວິຖີຊີວິດຄົນລາວ. ສ່ວນການມາໃຊ້ຊີວິດຢູ່ເຮືອນແພນີ້ ເຂົາເຈົ້າບໍ່ໄດ້ຢູ່ແບບຖາວອນ, ມັນກະມີເປັນຊ່ວງ, ຊ່ວງທີ່ຫາປາໄດ້, ຊ່ວງທີ່ມໍລະສຸມ ເກີດພາຍຸ, ຍາມຟ້າຍາມຝົນບໍ ຈັ່ງຊີ້ເນາະ ຫຼືວ່າຍາມລົມ ກະບໍ່ສາມາດຫາປາໄດ້, ເຂົາເຈົ້າກະຕ້ອງໄດ້ກັບຄືນເນາະ ໄປໃຊ້ຊີວິດຢູ່ບ້ານພຸ້ນແຫຼະ. ແລະ ລູກເຕົ້າຂອງເຂົານີ້ກະເຂົ້າໂຮງຮຽນຢູ່ບ້ານພຸ້ນເດີທຸກຄົນນະ, ຊິມາເຮືອນແພຍາມວັນເສົາວັນທິດເທົ່ານັ້ນ. ກະຖືວ່າເປັນການໃຊ້ຊີວິດແບບຕິດພັນກັບທຳມະຊາດນະ. ຜູ້ໃດທີ່ວ່າມັກເບິ່ງທຳມະຊາດ ຫຼືວ່າມັກເບິ່ງວິຖີຊີວິດແບບນີ້ ກະຄົງຈະຖືກໃຈເນາະກັບຄລິບນີ້. ສະນັ້ນ ຜູ້ໃດທີ່ວ່າເບິ່ງກັນຢູ່ ຫາກວ່າຖືກໃຈ ກະຢ່າລືມກົດໄລ ກົດແຊ ກົດຕິດຕາມກັນແດ່ເດີທຸກຄົນ. ເອົາເປັນວ່າສຳລັບຄລິບນີ້ ຂໍອຳລາຄາຈາກກັນໄປກ່ອນ, ເອົາໄວ້ພໍ້ກັນຄລິບໃໝ່ເດີທຸກຄົນ. ບາຍບາຍ. ເພິ່ນຢູ່ເປັນຄອບຄົວເລີຍ ຫ້າຄົນ. ສາມຕົວອີກຢູ່ເພິ່ນມາ. ບໍ່ອຶດອາຫານການກິນຢູ່ນີ້ເນາະ. ສ່ວນໃຫຍ່ນີ້ປາແຫຼະເນາະ. ມາ ສາວຊອຍແລງ.